ນີ້ຄືເຫດຜົນທີ່ຕ້ອງໄດ້ເອົາເຄື່ອງລົງຈາກທ້າຍລົດໃນຄືນນີ້ເລີຍ. ມື້ນີ້ຫຼັງຈາກທີ່ສົ່ງເຄື່ອງສຳເລັດແລ້ວ, ເຄື່ອງທີ່ເຫຼືອຢູ່ທ້າຍລົດຕ້ອງໄດ້ເອົາລົງໃຫ້ໝົດ, ແຕ່ບໍ່ແມ່ນເພາະຂະຫຍັນໃດ ແຕ່ມື້ອື່ນມີອໍເດີໃຫຍ່ແບບຈັດເຕັມ ຈົນຕ້ອງໄດ້ເຄຍພື້ນທີ່ໃຫ້ພ້ອມ. ເປັນຜູ້ຍິງຄົນດຽວຍອມຮັບເລີຍວ່າບໍ່ງ່າຍ, ທັງໜັກທັງເມື່ອຍ. ແຕ່ຖ້າບໍ່ເຮັດໃນມື້ນີ້, ມື້ອື່ນກໍບໍ່ມີພື້ນທີ່ວ່າງໃຫ້ໂອກາດໃໝ່. ຫຼາຍຄົນຄິດວ່າການສົ່ງເຄື່ອງກໍພຽງແຕ່ຂັບລົດໄປສົ່ງ, ແຕ່ຄວາມເປັນຈິງຄືຕ້ອງຍົກ, ຕ້ອງຈັດ, ຕ້ອງວາງແຜນໄວ້ລ່ວງໜ້າ. ຍອມຮັບເລີຍວ່າມັນໜັກ, ທັງເຄື່ອງ, ທັງຄວາມຮັບຜິດຊອບ. ກວ່າຈະຂົນເຄື່ອງແລ້ວກໍບໍ່ງ່າຍເລີຍ, ເພາະວ່າມື້ນີ້ກໍສົ່ງເຄື່ອງໝົດມື້ແລ້ວ, ມາເຮືອນຍັງໄດ້ເອົາເຄື່ອງລົງອີກ. ວຽກສົ່ງເຄື່ອງມັນບໍ່ໄດ້ຈົບວ່າເຮົາເຂົ້າບ້ານແລ້ວ, ແຕ່ມັນຈົບຕອນທີ່ວ່າເຮົາຈັດການທຸກໆຢ່າງໃຫ້ມັນລຽບຮ້ອຍ. ລະຫວ່າງຍົກເຄື່ອງຄິດຢ່າງດຽວເລີຍວ່າ ຖ້າບໍ່ເຮັດໃນຄ່ຳນີ້ ມື້ອື່ນຈະເມື່ອຍກວ່ານີ້. ແຄ່ສຽງໃນຫົວນັ້ນແຫຼະ, ບໍ່ມີຄຳວ່າມື້ອື່ນຄ່ອຍເຮັດ, ເພາະທຸກຢ່າງມັນຄືຄວາມຮັບຜິດຊອບຂອງເຮົາ. ບາງມື້ກໍຖາມຕົວເອງວ່າ ເມື່ອຍຂະໜາດນີ້ເຮັດໄປເຮັດຫຍັງຫວາ? ເຖິງວ່າຈະຖາມຕົວເອງເປັນຮ້ອຍໆຮອບ ຫຼື ພັນຮອບ, ຄຳຕອບກໍຍັງຄົງຊັດເຈນ ແລະ ກ້ອງໃນຫົວຕະຫຼອດເວລາ. ເຮົາເລືອກທາງນີ້ເອງ, ເຮົາເລືອກທາງນີ້ເອງ. ສະນັ້ນແລ້ວກ້າວຕໍ່ໄປຈ້າ. ລຽບຮ້ອຍ, ມີພື້ນທີ່ວ່າງເພີ່ມຂຶ້ນ, ແມ່ຄ້າກໍໂລ່ງໃຈແລ້ວຈ້າ. ເພາະມັນໝາຍຄວາມວ່າມື້ອື່ນເຮົາພ້ອມຮັບງານໃໝ່ແບບບໍ່ສະດຸດແລ້ວ.